ທັກທາຍສະບາຍດີພີ່ນ້ອງ, ຕອນນີ້ແລ້ວ ຂົນເບຍແລ້ວກໍມາດັງໄຟເນາະ, ຢ້ານວ່າຝົນຕົກ ແຕ່ວ່າຝົນບໍ່ຊົງຊິຕົກ ແລ້ວເຮົາກະຊິໄປເບິ່ງຫຍ້າຕໍ່. ໂອ້ ຕົວນີ້ ນີ້ ແຕ່ວ່າຕອນນີ້ມືດມາເນາະ ບໍ່ຮູ້ວ່າຊິຕົກຫຼືບໍ່. ສະຖານທີ່ຂອງເຮົາ ເພິ່ນກໍຍັງມາເຫົ່າເນາະ. ໂອ້ ສະລະອາໝໍເອີຍ. ໂອ້ໂຫ ກົກນີ້ໃບຫຼວກເນາະ, ຂະໜາດວ່າຝົນຕົກແທ້ໆກໍຍັງຫຼວກ ແບບມັນເອົ້າ. ໂອ້ ນົກເອີ້ນຝົນລະ ຄືຊິຕົກແລ້ວເນາະ. ແຕ່ຕອນນີ້ເຮົາມາເບິ່ງຫຍ້າກ່ອນນີ້. ໂອ້ ຄົກຫຍ້າກໍໄດ້ ຖ້ວມກາເຟເບິດແຫຼະ. ແລ້ວກໍຖືຈົກມາຢູ່ເນາະ. ແລ້ວເຮົາກໍຊິຂຶ້ນອີກ ນີ້ ຫຼັງຈາກເຮົາຂົນເບຍກາເຟແລ້ວລົງຈາກລົດເນາະ ເພາະວ່າ 4 ໂມງກວ່າ ບໍ່ທັນໄດ້ຄ່ຳປານໃດ ເຮົາກໍເລີຍມາເສຍຫຍ້າອີກບາດໜຶ່ງ ແບບວ່າຕັດຫຍ້າໂຕທີ່ວ່າມັນສູງ. ເພື່ອບໍ່ໃຫ້ມັນຖ້ວມກົກກາເຟເຮົາເນາະ. ເຂົາເອີ້ນວ່າຫຍ້າຜັກກູດ. ກແລ້ວກໍຍຸບຂຶ້ນ ວ່າແດດຝົນຊິຕົກ. ຈັກໜ້ອຍຕົກ ຈັກໜ້ອຍແດດ ເລີ່ມຊິແດດອີກແລ້ວເດ້. ໝາກຄຸມເປົ້າພີ່ນ້ອງ. ປ້າ ຕົ້ນສີແດງ. ໂອ້ ຖືວ່າເຮົາຖາງນີ້ກໍໄດ້ຫຼາຍເຕີບເນາະພີ່ນ້ອງເນາະ ແບບວ່າຕັດຫຍ້າທີ່ວ່າສູງໆ ກົກຜັກກູດ ແລ້ວກໍຫຍ້າຕົວຕ່ຳກໍອີກເທື່ອໜຶ່ງ ເຮົາຕ້ອງໄດ້ເອົາຈັກຖາງ. ອັນນີ້ເຮົາຕັດຫຍ້າຜັກກູດຊື່ໆ ແບບວ່າບໍ່ໃຫ້ມັນຮົ່ມເດ້ ເພາະວ່າຜັກກູດນີ້ມັນໃຫຍ່ໄວໆ. ນີ້ເຮົາເອົາຈົກຕັດນີ້ ຄາວດຽວມັນກໍປົ່ງເນາະ. ມັນບໍ່ດັບງ່າຍ. ສຍມື້ດຽວໜຶ່ງ. ຫຍ້າກະບຸງກະໂຄດງາມໆ. ປ້າ ຈົນເຫື່ອແຕກພີ່ນ້ອງ. ໂອ້ ອັນນັ້ນແຮງຫົກເນາະ. ນີ້ ຫົກຫຼາຍ. ເພາະວ່າຫຍ້າຜັກກູດນີ້ມັນຂຶ້ນໄວໆເນາະ ບໍ່ພໍສອງສາມມື້ກໍໃຫຍ່ແຫຼະ ແລ້ວມັນຈະຖ້ວມກາເຟ ເຮັດໃຫ້ກາເຟເຮົາມັນບໍ່ໃຫຍ່ເນາະ.